ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້ກໍເປັນອາທິດຕົ້ນໆຂອງເດືອນມິຖຸນາປີ 2025 ກັນແລ້ວ, ເຊິ່ງໃນອາທິດນີ້ຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ, ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມ ປະທານສູນກາງແນວລາວສ້າງຊາດເຂົ້າຮ່ວມພິທີເປີດຊຸດບຳລຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ແກ່ພະນັກງານນຳພາຄຸ້ມຄອງຊຸດທີ 21. ປະທານສູນກາງແນວລາວສ້າງຊາດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານປະທານບໍລິສັດ CGN Power ແລະ ໄລຍະທີສອງຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມ ສູນກາງແນວລາວສ້າງຊາດສະເຫຼີມສະຫຼອງວັນເດັກນ້ອຍສາກົນ, ວັນປູກຕົ້ນໄມ້ແຫ່ງຊາດ. ສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ເຊັນບົດບັນທຶກການຮ່ວມມືກັບສອງວິທະຍາໄລ, ເຊິ່ງເນື້ອໃນມີຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ສະຫາຍປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ເຂົ້າຮ່ວມພິທີເປີດຊຸດບຳລຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ແກ່ພະນັກງານນຳພາຄຸ້ມຄອງຊຸດທີ 21 ຢູ່ທີ່ວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ. ມີຜູ້ຕາງໜ້າຈາກຫ້ອງວ່າການສູນກາງພັກ, ຄະນະຈັດຕັ້ງສູນກາງພັກ, ຫ້ອງວ່າການລັດຖະບານ, ຫ້ອງການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະພັກ, ຄະນະອຳນວຍການ, ຄະນະກົມ, ຄະນະວິຊາ, ຄູອາຈານ ພ້ອມດ້ວຍພະນັກງານ, ນັກຮົບ ແລະ ນັກສຶກສາເຂົ້າຮ່ວມໃນວັນທີ 3 ມິຖຸນາ 2025. ສະຫາຍ ພົນຈັດຕະວາ ສົງກາ ບຸນຄຸນ ຮັກສາການຫົວໜ້າການທະຫານ ວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ ໄດ້ຂຶ້ນຜ່ານແຜນການຫຼັກສູດບຳລຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຊຸດທີ 21 ສົກຮຽນ 2024 ຫາ 2025 ເຊິ່ງມີເນື້ອໃນບາງຕອນວ່າ ຊຸດບຳລຸງຄັ້ງນີ້ມີຈຳນວນ 30 ສະຫາຍ, ຍິງສອງສະຫາຍ, ມາຈາກສູນກາງ 13 ສະຫາຍ ແລະ ທ້ອງຖິ່ນ 17 ສະຫາຍ, ໃຊ້ເວລາຝຶກອົບຮົມບຳລຸງທັງໝົດ 64 ວັນ, ອາທິດໜຶ່ງຮຽນ 5 ວັນ, ວັນໜຶ່ງຮຽນ 7 ຊົ່ວໂມງ. ວິທີການອົບຮົມແມ່ນໝູນໃຊ້ວິທີການສອນການຮຽນແບບປະສົມປະສານ, ໃນນັ້ນມີການຂຶ້ນຫ້ອງສອນເນື້ອໃນຈຸດໜັກລວມມີ 17 ບົດ, ມີການສົນທະນາ, ສະເໜີບົດຮຽນເພີ່ມເຕີມ, ໄປທັດສະນະສຶກສາ, ຂຽນບົດເກັບກ່ຽວເມື່ອຮຽນສຳເລັດຕາມເນື້ອໃນໂຄງການທີ່ໄດ້ກຳນົດໄວ້ແລ້ວ, ມີການສະຫຼຸບຖອດຖອນບົດຮຽນ, ພ້ອມທັງຕີລາຄາຜົນໄດ້ຮັບ ແລະ ມອບໃບຢັ້ງຢືນການຮຽນໃຫ້ບັນດາສະຫາຍທີ່ໄດ້ຜ່ານການຝຶກອົບຮົມບຳລຸງຄັ້ງນີ້. ໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດ ໄດ້ມີຄຳເຫັນສະແດງຄວາມຍ້ອງຍໍຊົມເຊີຍ, ຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງ ແລະ ຄວາມເຊື່ອໝັ້ນຈາກກົມການເມືອງສູນກາງພັກ ມາຍັງຄະນະພັກ, ຄະນະບັນຊາ, ພະນັກງານ, ຄູອາຈານ, ນັກຮົບ, ນັກສຶກສາ ທົ່ວວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ ທີ່ໄດ້ເອົາໃຈໃສ່ກະກຽມຄວາມພ້ອມໃນທຸກດ້ານ, ເຮັດໃຫ້ຊຸດບຳລຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຊຸດນີ້ ສາມາດເປີດໄດ້ຕາມແຜນການ ແລະ ທ່ານຍັງໄດ້ເນັ້ນໜັກຕື່ມວ່າ ໜຶ່ງ, ກົມການເມືອງສູນກາງພັກ, ລັດຖະບານ ໄດ້ຖືສຳຄັນຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ທັງເປັນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໃຫ້ປາກົດຜົນເປັນຈິງ, ຕິດພັນກັບແຜນພັດທະນາເສດຖະກິດສັງຄົມ, ເພື່ອເປັນການຍົກສູງຄວາມຮັບຜິດຊອບ ແລະ ປະດິດສ້າງ ໃນການນຳໃຊ້ທິດສະດີຫຼັກການວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເພາະເປັນປັດໄຈຄ້ຳປະກັນຕໍ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່ຕາມແນວທາງນະໂຍບາຍຂອງພັກ. ສອງ, ໃນເມື່ອມີຄວາມສຳຄັນຄືແນວນັ້ນແລ້ວ, ພວກເຮົາຈະເຮັດແນວໃດ? ທັງໝົດ 30 ສະຫາຍເຂົ້າຮ່ວມຊຸດບຳລຸງໃນເທື່ອນີ້, ຈົ່ງຍົກສູງຄວາມຮັບຜິດຊອບຂອງຕົນ, ເປັນເຈົ້າຕົນເອງໃນການຄົ້ນຄວ້າ, ຮ່ຳຮຽນ, ຝັງ, ກຳໃຫ້ໄດ້ ໃນດ້ານທິດສະດີ ແລະ ພຶດຕິກຳຕົວຈິງ. ຕົ້ນຕໍແມ່ນການນຳພາຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແລກປ່ຽນບົດຮຽນກັບຄູອາຈານໝູ່ຄະນະ ເພື່ອຊອກຫາສາເຫດຕົ້ນຕໍທີ່ພວກເຮົາແກ້ຍາກຢູ່ທ້ອງຖິ່ນຮາກຖານຂອງຕົນ, ເປັນຕົ້ນແມ່ນປາກົດການຫຍໍ້ທໍ້ໃນສັງຄົມ, ຢາເສບຕິດ, ຂີ້ລັກ, ອຸບັດຕິເຫດ, ໄຟໄໝ້. ຕ້ອງໄດ້ສະຫຼະເວລາປະຕິບັດຕາມຕາຕະລາງຂອງຄະນະຮັບຜິດຊອບຢ່າງເຂັ້ມງວດ. ພິເສດ, ຂໍໃຫ້ເຮັດບົດເກັບກ່ຽວຢູ່ສຳນັກງານຂອງຕົນເອງ, ທ້ອງຖິ່ນຮາກຖານຂອງຕົນເອງ ເພື່ອພ້ອມກັນຊອກຫາວິທີແກ້ໄຂບັນຫາຄົງຄ້າງ. ສາມ, ສຳລັບວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃນນາມໄດ້ຮັບການມອບໝາຍເປັນຜູ້ສ້າງບຳລຸງພະນັກງານການນຳ ຈະຕ້ອງເອົາໃຈໃສ່ປະຕິບັດໃຫ້ບັນລຸຕາມຄາດໝາຍທີ່ວາງໄວ້ ຕາມສີ່ປະການຂອງວິທະຍາຄານປະກາດຜ່ານມາ. ພາຍຫຼັງສຳເລັດແລ້ວ ກໍໃຫ້ມີແຜນຕິດຕາມແຕ່ລະທ່ານໃນການໝູນໃຊ້ຕົວຈິງຄືແນວໃດຕໍ່ໄປ. ແລະ ຕໍ່ໄປຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມ ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານປະທານບໍລິສັດ CGN Power. ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ຢາງ ຊາງລີ ປະທານບໍລິສັດ CGN Power Group ຈຳກັດ ພ້ອມດ້ວຍຄະນະ ໃນອາທິດຜ່ານມານີ້ທີ່ສູນກາງແນວລາວສ້າງຊາດ. ທ່ານ ຢາງ ຊາງລີ ໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ທ່ານປະທານສູນກາງແນວລາວສ້າງຊາດ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານຈຸດປະສົງການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ໃຫ້ທ່ານ ສິນລະວົງ ຄຸດໄພທູນ ໄດ້ຮັບຊາບ. ນອກຈາກນັ້ນ, ໄດ້ລາຍງານກ່ຽວກັບປະຫວັດຫຍໍ້ຄວາມເປັນມາໃນການເຄື່ອນໄຫວດຳເນີນທຸລະກິດ ແລະ ບັນດາກິດຈະກຳທີ່ກຸ່ມບໍລິສັດໄດ້ລົງທຶນໃນຂົງເຂດວຽກງານຕ່າງໆ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນແມ່ນ ບໍລິສັດ CGN Power Group ໄດ້ດຳເນີນວຽກງານກໍ່ສ້າງຖານເຊື່ອມຕໍ່ພະລັງງານສະອາດພາກເໜືອຂອງລາວຢ່າງໄວວາ ແລະ ໄດ້ຮັບຜົນດີ. ປັດຈຸບັນບັນດາໂຄງການໄຟຟ້າພະລັງງານແສງຕາເວັນ 1000 ເມກາວັດ ໄລຍະທີ 1 ໄດ້ເລີ່ມການກໍ່ສ້າງຢ່າງເປັນທາງການ ແລະ ຢູ່ໃນລະຫວ່າງໄລຍະການກໍ່ສ້າງໂຄງການ. ໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ທ່ານ ຢາງ ຊາງລີ ພ້ອມດ້ວຍຄະນະທີ່ໄດ້ມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ເພາະວ່າປະເທດລາວເປັນປະເທດທີ່ພວມພັດທະນາ, ບໍລິສັດຈະປະກອບສ່ວນຊອກຫາເພື່ອນຮ່ວມງານມາລົງທຶນໃນຫຼາຍຂົງເຂດຢູ່ລາວ, ກໍເປັນການປະກອບສ່ວນທີ່ສຳຄັນເຂົ້າໃນການສ້າງສາພັດທະນາ ໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບມື້ມີຄວາມຮຸ່ງເຮືອງສີວິໄລເປັນກ້າວໄປ. ພ້ອມກັນນັ້ນ, ທ່ານຍັງໄດ້ຍົກໃຫ້ເຫັນພາລະບົດບາດ, ສິດ ແລະ ໜ້າທີ່ຂອງອົງການແນວລາວສ້າງຊາດໂດຍຫຍໍ້ໃຫ້ຄະນະໄດ້ຮັບຮູ້ຕື່ມ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກບຶດໜຶ່ງ ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ມາພົບກັນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມ ສູນກາງແນວລາວສ້າງຊາດ ສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ສູນກາງແນວລາວສ້າງຊາດ ໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ, ວັນປູກຕົ້ນໄມ້ແຫ່ງຊາດ ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ໂດຍການເປັນປະທານຂອງທ່ານ ເຢຍເກີຢາ ນໍ ຈໍ ຈົງຕົວ ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ເປັນກຽດເຂົ້າຮ່ວມຂອງທ່ານ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ມີບັນດາທ່ານຮອງປະທານສູນກາງແນວລາວສ້າງຊາດ, ຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ພະນັກງານລັດຖະກອນ ພ້ອມດ້ວຍລູກຫຼານເຂົ້າຮ່ວມໃນວັນທີ 2 ມິຖຸນາ 2025. ທ່ານ ເຢຍເກີຢາ ນໍ ຈໍ ຈົງຕົວ ໄດ້ຍົກໃຫ້ຮູ້ກ່ຽວກັບປະຫວັດຄວາມເປັນມາການສະເຫຼີມສະຫຼອງວັນເດັກ, ເຊິ່ງແຕ່ລະປີແມ່ນເຫດການທີ່ສຳຄັນຕໍ່ເດັກ, ຈຸດປະສົງແນໃສ່ຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງເດັກໃນທົ່ວໂລກ, ຄວາມເປັນຢູ່ທີ່ດີຂອງເດັກ ແລະ ການດຳເນີນກິດຈະກຳຕ່າງໆເພື່ອເດັກ, ຍ້ອນເຫັນໄດ້ຄວາມສຳຄັນຂອງເດັກທີ່ເປັນອະນາຄົດຂອງຊາດ, ເປັນເມັດພືດ, ເປັນໜໍ່ແໜງທຶນຮອນແຫ່ງຊີວິດໃນມື້ນີ້ ເພື່ອກາຍເປັນອະນາຄົດອັນແຈ່ມໃສຂອງປະເທດຊາດໃນມື້ໜ້າ. ຄອບຄົວກໍແມ່ນຈຸດໜຶ່ງທີ່ຕ້ອງໄດ້ເອົາໃຈໃສ່ໃນການພັດທະນາຊີວິດຂອງເດັກ, ໃນການເຂົ້າເຖິງການບໍລິການທາງດ້ານສຸຂະພາບ ແລະ ເຂົ້າຮ່ວມກິດຈະກຳອື່ນໆຕາມຄວາມສາມາດ. ບັນດາປະຊາຊາດໃນທົ່ວໂລກຈຶ່ງໄດ້ສະເຫຼີມສະຫຼອງວັນເດັກນ້ອຍສາກົນຕາມເງື່ອນໄຂ ແລະ ສະພາບຕົວຈິງຂອງປະເທດຕົນ. ພ້ອມກັນນີ້ໄດ້ສ້າງກິດຈະກຳຖາມຕອບ, ຮ້ອງເພງ, ສະແດງຄວາມສາມາດຂອງເດັກ ແລະ ມອບຮັບຂອງຂວັນໃຫ້ເດັກຕື່ມອີກ. ໃນວາລະພິທີໄດ້ສ້າງຂະບວນການປູກຕົ້ນໄມ້ຢ່າງເປັນທາງການ ເພື່ອເປັນການປົກປັກຮັກສາຊັບພະຍາກອນທຳມະຊາດໃຫ້ມີຄວາມຍືນຍົງ ແລະ ອຸດົມສົມບູນ. ການສ້າງຂະບວນການປູກຕົ້ນໄມ້ດັ່ງກ່າວ ແມ່ນເປັນກິດຈະກຳປົກກະຕິຂອງຊາດລາວເຮົາ, ເວົ້າລວມເວົ້າສະເພາະ ກໍແມ່ນສູນກາງແນວລາວສ້າງຊາດໄດ້ຈັດຕັ້ງປະຕິບັດຜ່ານມາໃນທຸກໆປີ, ມີທັງຕົ້ນໄມ້ອຸດສາຫະກຳ ແລະ ຕົ້ນໄມ້ກິນໝາກ, ເຊິ່ງປີນີ້ແມ່ນປູກຢູ່ທີ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ແລະ ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມ ສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ເຊັນບົດບັນທຶກການຮ່ວມມືກັບສອງວິທະຍາໄລ. ພິທີເຊັນບົດບັນທຶກການຮ່ວມມືລະຫວ່າງສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ຮ່ວມມືກັບວິທະຍາໄລເຕັກນິກວິຊາຊີບຊົນເຜົ່າ ແລະ ວິທະຍາໄລທຸລະກິດ ແລະ ການຄ້າລາວ. ເປັນກຽດເຂົ້າຮ່ວມມີທ່ານ ດຣ. ຈັນເພັງ ສຸດທິວົງ ຮອງປະທານສູນກາງແນວລາວສ້າງຊາດ. ຝ່າຍສູນກາງແນວລາວສ້າງຊາດລົງນາມໂດຍທ່ານ ຄະນອງລິດ ສີສົມບູນ ຫົວໜ້າສູນຄົ້ນຄວ້າ ແລະ ຝຶກອົບຮົມ. ຝ່າຍວິທະຍາໄລເຕັກນິກວິຊາຊີບຊົນເຜົ່າ ລົງນາມໂດຍທ່ານປະລິນຍາໂທ ກ່າວ ຊວນຊວນ ຜູ້ອຳນວຍການວິທະຍາໄລເຕັກນິກວິຊາຊີບຊົນເຜົ່າ ແລະ ຝ່າຍວິທະຍາໄລທຸລະກິດ ແລະ ການຄ້າລາວ ລົງນາມໂດຍທ່ານສາດສະດາຈານປະລິນຍາເອກ ໂມໂຕໂຍຊິ ຊູຊູກິ ຜູ້ອຳນວຍການວິທະຍາໄລທຸລະກິດ ແລະ ການຄ້າລາວ ພ້ອມດ້ວຍພະນັກງານທີ່ກ່ຽວຂ້ອງຂອງສາມຝ່າຍເຂົ້າຮ່ວມ ທີ່ສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ໃນອາທິດທີ່ຜ່ານມາ. ການຮ່ວມມືສອງຝ່າຍລະຫວ່າງສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ແລະ ວິທະຍາໄລເຕັກນິກວິຊາຊີບຊົນເຜົ່າ ມີຜົນບັງຄັບໃຊ້ໃນໄລຍະເວລາ 15 ປີ 2025 ຫາ 2040. ສຳລັບການຮ່ວມມືສອງຝ່າຍລະຫວ່າງສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ແລະ ວິທະຍາໄລທຸລະກິດ ແລະ ການຄ້າລາວ ມີຜົນບັງຄັບໃຊ້ໃນໄລຍະເວລາ 5 ປີ ປີ 2025 ຫາ ປີ 2030. ໂອກາດນີ້, ທ່ານຮອງປະທານສູນກາງແນວລາວສ້າງຊາດໄດ້ມີຄຳເຫັນຕໍ່ພິທີ, ຊຶ່ງມີເນື້ອໃນບາງຕອນວ່າ, ການຮ່ວມມືສອງວິທະຍາໄລດັ່ງກ່າວ ເປັນການປະກອບສ່ວນໃນການສ້າງຊັບພະຍາກອນມະນຸດ, ເວົ້າລວມເວົ້າສະເພາະ ການສ້າງເງື່ອນໄຂໃຫ້ລູກຫຼານປະຊາຊົນບັນດາເຜົ່າ ໄດ້ຮັບການສຶກສາຮ່ຳຮຽນຂັ້ນວິຊາຊີບ, ທັງເປັນການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານບຸກຄະລາກອນຂອງແນວລາວສ້າງຊາດຂັ້ນຕ່າງໆ, ແນໃສ່ກໍ່ສ້າງພະນັກງານຊົນເຜົ່າ, ທັງເປັນການສ້າງອາຊີບ ແລະ ວຽກເຮັດງານທຳ ຕິດພັນກັບການຜັນຂະຫຍາຍມະຕິ 12/ຄປຈ ລົງວັນທີ 12 ຕຸລາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໃນຂົງເຂດແນວລາວສ້າງຊາດ, ໂດຍສະເພາະການສ້າງລາຍຮັບນຳໃຊ້ເຂົ້າໃນວຽກງານແນວໂຮມຂອງສູນກາງແນວລາວສ້າງຊາດ. ພ້ອມນີ້, ທ່ານໄດ້ເນັ້ນຕື່ມພາຍຫຼັງການລົງນາມຮ່ວມກັນ ໃຫ້ສອງຝ່າຍປະສານສົມທົບໃນການຈັດຕັ້ງປະຕິບັດຕົວຕາມເນື້ອໃນບົດບັນທຶກ ໃຫ້ປາກົດຜົນເປັນຈິງ, ມີການຕິດຕາມ, ກວດກາ, ການປະເມີນເປັນແຕ່ລະໄລຍະ, ເຮັດໃຫ້ວຽກງານມີການເຄື່ອນໄຫວປົກກະຕິ, ຕໍ່ເນື່ອງ ແລະ ມີຜົນສຳເລັດ. ທ່ານຜູ້ຊົມ, ທີ່ບັນດາທ່ານໄດ້ຮັບຊົມຜ່ານໄປທັງໝົດນັ້ນ ແມ່ນຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ມາເບິ່ງເວລາກໍໃກ້ຈະໝົດລົງແລ້ວ. ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຂອງພວກເຮົາຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານ ໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la ແລະ ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບກັນໃໝ່ໃນອາທິດໜ້າ, ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.